ແຕ່ວ່າທະຫານນັ້ນເປັນທາງຝ່າຍອາເມລິກາແນ່ນອນໃນອະນາຄົດ. ເຂົາຈະບໍ່ໄປເປັນຄອມມິວນິດ ເພາະເຂົາບໍ່ມັກຄອມມິວນິດ ທະຫານນີ້ນະ. ເຮົາເຂົ້າໃຈວ່າທະຫານນີ້ບໍ່ມັກຄອມມິວນິດ. ດັ່ງນັ້ນພີ່ນ້ອງ ປະຊາຊົນໄທຕ້ອງຕຽມສະໜັບສະໜູນທະຫານ ແລະ ຕ້ອງເຂົ້າຝ່າຍໂລກເສລີ. ຕຽມການຫຍັງແດ່ຄົນໄທ? ບໍ່ໄດ້ຕຽມການຫຍັງຍາກ ເພາະວ່າປະເທດໄທນັ້ນເປັນປະເທດໃຫຍ່ ມີປະຊາກອນເປັນຮ້ອຍລ້ານຄົນ. ຖ້າທະຫານກຳລັງທັບເປັນທາງຝ່າຍມະຫາອຳນາດແລ້ວ ຄົນໄທກໍບໍ່ຕ້ອງຢ້ານຕ້ອງກົວອະໄລ. ນີ້ ລາວເຮົາກໍຕ້ອງໄປຕາມນັ້ນແຫຼະ. ອັນນີ້ຂ້າພະເຈົ້າສັນຍານໄວ້ວ່າມັນຈະເປັນໄປແນວຮູບນີ້. ແລ້ວຄົນໄທບໍ່ຕ້ອງຕາຍ ບໍ່ຕ້ອງຕາຍເພື່ອຈີນດອກ ເຂົາຫຼາຍແລ້ວ. ຄົນໄທກໍບໍ່ຕ້ອງຕາຍເພື່ອພວກຣັດເຊຍດອກ ມັນບໍ່ມີປະໂຫຍດຫຍັງ. ເຮົາຕ້ອງຕາຍເພື່ອປະເທດໄທ, ຕາຍເພື່ອພະມະຫາກະສັດ, ຕາຍເພື່ອແຜ່ນດິນເຮົາ. ນີ້ ຕາຍເພື່ອເສລີພາບຂອງເຮົາ ແລະ ຊາດສາສະໜາຂອງເຮົາ ຄົນໄທກໍໄດ້. ຕ້ອງໄປແນວນີ້. ເຮົາບໍ່ໄປຕາຍເພື່ອຜະເດັດການເດີ້. ແລ້ວທະຫານລາວກໍບອກແລ້ວເດ້ ເມື່ອກີ້ນີ້ນະ ປະຊາຊົນລາວ ທະຫານລາວນະ ຄັນວ່າມັນມັກຫຼາຍລັດທິຄອມມິວນິດ ມັນມັກຫຼາຍກາກ່ຽວຄ້ອນຕີ ກໍໄປຕາຍກໍບໍ່ເປັນຫຍັງ. ຄືພວກໄປຕາຍຢູ່ຢູເຄຣນນະ ຂ້າພະເຈົ້າກໍບໍ່ໄດ້ເສຍດາຍ. ໄປຕາຍແທນປູຕິນ ໄປຕາຍແທນຈີນ ໄປຕາຍແທນພວກຜະເດັດການໄປໂລດ ບໍ່ເສຍດາຍ. ເພາະເຮົາເກີດມາໃໝ່ກໍໄດ້ ເກີດມາໃໝ່ຄົນລາວ ໃນຕ່າງປະເທດກໍມີຫຼາຍຢູ່ ເກີດມາໃໝ່ ສ້າງລູກສ້າງເຕົ້າຂຶ້ນມາໃໝ່. ພວກນັ້ນເອົາມັນຕາຍຊະ ມັນຢາກຕາຍມັນໄປ ຕັດຫາງປ່ອຍຊະ. ຄັນຜູ້ໃດມັນຮູ້ຈັກແລ້ວ ຖ້າຜູ້ໃດມັນເຂົ້າໃຈແລ້ວ ມັນປ່ຽນມາ ເຮົາກໍຍອມຮັບ. ສະບາຍດີເຈ ໄດ້ເຕືອນໄປແລ້ວ ໄດ້ບອກໄປແລ້ວເນາະ. ທະຫານລູກຫຼານລາວທີ່ຖືກເກັບເກນໄປນັ້ນ ກໍໝາຍຄວາມວ່າຕຽມເອົາປືນໄວ້ ຮອດເວລາອາເມລິກາເຂົ້າໄທແລ້ວ ປິ່ນປາຍປືນໃສ່ນາຍໂຕເອງໂລດ ປ້າງແຫຼະ ກໍນຳເອົາລູກນ້ອງໂຕເອງໄປເລີຍ ເຂົ້າກອງທັບ ປ່ຽນທັນທີ ແນະ ເອົາໄປຈັ່ງຊັ້ນແຫຼະ. ປ້າງໜຶ່ງເທົ່ານັ້ນແຫຼະ ປ້າງສອງເທົ່ານັ້ນແຫຼະ ເບິດ ຈົບ. ບໍ່ເອົາ ບໍ່ເອົາລັດທິອັນນີ້ ຕຽມການໄວ້ແຕ່ໄກແຕ່ເນີນ. ໄດ້ເຂົ້າໃຈຄັກແນ່ແລ້ວ. ຄົນລາວໃນປະເທດຟັງໄວ້ເດີ້ ຟັງໄວ້ ປົດປ່ອຍໂຕເອງກ່ອນ. ລາວເສລີ ລາວນອກນັ້ນເຂົາປົດປ່ອຍແລ້ວ ເຂົາສະບາຍແລ້ວ ແຕ່ລາວໃນນັ້ນເປັນທາດ. ຜູ້ໃດຊິວ່າແນວໃດກໍຢ່າ ໃນປັດຈຸບັນນີ້ພວກເຈົ້າເປັນທາດ. ຊັບສົມບັດ ຊັບສິນ ຊັບພະຍາກອນຂອງໂຕເອງ ເຂົາກໍມາປຸ້ນເອົາໄປ. ອິດສະຫຼະພາບເຂົາກໍມາປຸ້ນເອົາໄປ. ເຈັກແກວກົດຂີ່ຂົ່ມເຫງພວກເຈົ້າຢູ່ຕະຫຼອດເວລາ. ລັດຖະບານປັດຈຸບັນນີ້ກໍເປັນພຽງລັດຖະບານຫຸ່ນເຊີດ, ລັດຖະບານຂີ້ຂ້າທາດຊາດຂອງເຂົາ, ບໍ່ແມ່ນລັດຖະບານແທ້ໆ. ດັ່ງນັ້ນພວກເຈົ້າ ສ່ຳນີ້ພວກເຈົ້າບໍ່ຮູ້ຈັກ, ມັນຕ້ອງກັ້ນໃຈຕາຍຊະແລ້ວນະ. ບໍ່ຕ້ອງເວົ້າຫຍັງ, ກັ້ນໃຈຕາຍໂລດ ຄັນບໍ່ຈັກຫັ້ນນະ. ຄັນຜູ້ໃດຮູ້ຈັກແລ້ວ ຕຽມການຄືລຸງບອກ, ຈົບງ່າຍໆ. ບັກສອນໄຊ ບັກກັນທອງລຸນບໍ່ດີໃຈ, ມຶງຕໍ່ວ່າມາໂລດນະ, ໃຫ້ມຶງຕໍ່ວ່າມາໂລດ ເທົ່ານັ້ນແຫຼະ. ພວກມຶງເປັນໝາພານຂອງພວກຣັດເຊຍ, ເປັນພວກໝາພານຂອງຈີນແລ້ວ, ມຶງຂາຍຊາດແລ້ວ, ມຶງເອົາປະເທດໄປປ່ອຍໃຫ້ເຂົາແລ້ວ. ຄົນລາວຍັງບໍ່ຄຽດ ບໍ່ມີໃຈນະ, ມັນບໍ່ແມ່ນລາວ. ເດັກນ້ອຍເກີດໃໝ່ ຖ້າບໍ່ຮູ້ຈັກທີ່ຈັກແດນ ກໍຟັງໜ້າຟັງຫຼັງແດ່. ຟັງໃຫ້ມັນເຂົ້າໃຈແດ່. ມຶງຢ່າໄປເວົ້າວ່າແມ່ນແກວໄກສອນນະເປັນພໍ່ເປັນແມ່ມຶງ. ມຶງຢ່າໄປເວົ້າວ່າແກວຄຳໄຕເປັນພໍ່ເປັນແມ່ມຶງ. ມຶງຢ່າໄປເວົ້າວ່າແກວໜູຮັກເປັນພໍ່ເປັນແມ່ມຶງ. ພວກໂຄດເຫງົ້າແກວທັງນັ້ນ, ມັນບໍ່ແມ່ນລາວ. ຕາແຕກຫູໜວກ ສູມືນແດ່. ນີ້ແຫຼະພີ່ນ້ອງ. ດັ່ງນັ້ນພີ່ນ້ອງຕ້ອງເຂົ້າໃຈເດີ້, ຄວາມຈິງມັນຄືຄວາມຈິງ. ສັດຈັງເວອະມະຕະວາຈາ ລູກຫຼານ. ຖ້າພວກເຈົ້າເກີດຂຶ້ນມາແລ້ວ ໄປເລືອກບູຊາເຈັກ ເລືອກບູຊາແກວວ່າເປັນພໍ່ເປັນແມ່ເຈົ້າ, ແມ່ນພວກເຈົ້າເປັນຫຍັງ? ບາງຄົນ ຂ້ອຍກໍເປັນລູກຊອດວ່າຊັ້ນ, ມັນບໍ່ກ່ຽວກັນໃດ. ມຶງລູກຊອດ, ມຶງລູກຊອດແກວ ມຶງເກີດຢູ່ລາວ ມຶງກໍຕ້ອງເປັນລາວ. ມຶງບໍ່ໄດ້ເກີດຢູ່ເມືອງແກວ ມຶງເກີດຢູ່ເມືອງແກວ ມຶງກໍໄປເມືອງແກວ ມຶງກໍອົບພະຍົບໄປເມືອງແກວ ມຶງຢ່າຢູ່ປະເທດລາວ. ຊິບອກມຶງລູກຊອດນັ້ນ ບັກລູກຊອດນັ້ນນະ ມັກໜ້າແມວ ໜ້າໝູ ໜ້າໝາ ທີ່ມາດ່າຄົນນັ້ນນະ ບັກນັ້ນແຫຼະຊິເສັດກ່ອນໝູ່ນັ້ນ ພີ່ນ້ອງເນາະ ມັນຊິເສັດກ່ອນໝູ່. ໃຫ້ເຂົ້າໃຈເວີດ. ຄົນລາວນັ້ນບໍ່ຕ້ອງເວົ້າຍາກ ຄຳດຽວ ເວົ້າກັນຄຳດຽວ ງຶກຕາໃສ່ກັນກໍເຂົ້າໃຈໂລດວ່າອັນໃດເປັນອັນໃດ. ຖາມວ່າມຶງເປັນລາວ ພໍ່ແມ່ມຶງເປັນລາວ ມຶງຢາກເປັນແກວຫວາ ມຶງຢາກເປັນເຈັກຫວາ? ແຜ່ນດິນລາວນະ ມຶງເກີດໃນລາວ ມຶງກໍຕ້ອງເປັນລາວ ມຶງຕ້ອງຮັກຄົນລາວ ມຶງຕ້ອງຮັກແຜ່ນດິນລາວ ມຶງຕ້ອງເຄົາລົບແຜ່ນດິນລາວ ອະທິປະໄຕຂອງລາວ. ລາວບໍ່ມີຄວາມສາມາດມາສູ້ກັບທັບອາເມລິກາໄດ້ອີກແລ້ວ ເພາະທະນາຄານຕ່າງປະເທດຈະຍຶດເງິນຝາກໄວ້. ອັນນັ້ນກໍໂທດກຳເວນກຳຂອງເຂົາ ບີບຸນ ເວນກຳຂອງເຂົາ. ຜູ້ໃດສ້າງກຳສ້າງເວນ ມັນກໍເປັນໄປເບິດຫັ້ນແຫຼະ. ຄວາມຊົ່ວຄວາມເລວນະ ສ້າງໄວ້ ມັນກໍໄດ້ຮັບກຳຈັ່ງຊັ້ນແຫຼະ. ປະເທດລາວຢູ່ດີໆ ມັນວ່າຢາກປ່ຽນແປງລະບອບການປົກຄອງ ຢາກປົດປ່ອຍ. ຄັນວ່າປົດປ່ອຍມັນຕ້ອງດີຂຶ້ນແນ່ນອນ. ແຕ່ວ່າບັດປົດປ່ອຍແລ້ວມັນບໍ່ດີເດ້ລະ ມັນມີແຕ່ຂ້າແຕ່ແກງເດ້ລະ ມັນບໍ່ມີຄວາມສະຫງົບເດ້ລະ ມັນມີແຕ່ຄວາມເຈັບຄວາມປວດ ມັນມີແຕ່ຄວາມກຽດຊັງເດ້ລະ ມັນມີແຕ່ຄົນຕ່າງຊາດມາກົດຂີ່ຂົ່ມເຫງເດ້ລະ ມັນແມ່ນປົດປ່ອຍບໍ? ເງິນຈາກ 4 ກີບຕໍ່ບາດ ກາຍມາເປັນ 700 ກີບຕໍ່ບາດ. ອັນນີ້ບໍສູປົດປ່ອຍ? ຮະ? ປົດປ່ອຍໂຄດພໍ່ໂຄດແມ່ສູຫວາ? ໂທດເດີ ຂໍໂທດເດີພີ່ນ້ອງເດີ ຂໍໂທດເດີ ຄຳນີ້ເດີ ເປັນຄຳບໍ່ສຸພາບ ຄຳຫຍາບ ແຕ່ດ່າຜະເດັດການແລ້ວສະສົມພີ່ນ້ອງ. ສະບາຍດີບຸນຍໍ. ຄຳວ່າປົດປ່ອຍມັນຕ້ອງດີຂຶ້ນ, ເງິນຕ້ອງດີຂຶ້ນ, ສະຖານະການຕ້ອງດີຂຶ້ນ, ຄົນຕ້ອງມີເສລີພາບດີຂຶ້ນ, ມັນຈັ່ງແມ່ນປົດປ່ອຍ. ບັກທອງລຸນ ບັກຫູແຕກເບິ່ງ, ຟັງຢູ່ບໍ່? ໃຜຊິມັກ ໃຜຊິບໍ່ມັກກໍບໍ່ສົນພີ່ນ້ອງ, ເກີດມາຊາດດຽວຕ້ອງເວົ້າຄວາມຈິງ. ມີແຕ່ຄວາມຈິງເທົ່ານັ້ນ, ຄວາມຊື່ສັດເທົ່ານັ້ນ ທີ່ຈະຍືນຍົງໄດ້ພີ່ນ້ອງ. ຄວາມຂີ້ຕົວະນັ້ນນະ ເສກສັນປັ້ນແຕ່ງຂຶ້ນມາວ່າຕົວເອງດີ, ຕົວເອງງາມ, ຕົວເອງຈົບ. ເລືອກນາງງາມຕົວເອງໄດ້ຜູ້ດຽວ, ເລືອກຜູ້ດຽວໄດ້ຜູ້ດຽວ, ບັກທອງລຸນ. ນີ້ ມາເລືອກຜູ້ດຽວໄດ້ຜູ້ດຽວ. ຜູ້ນຳເບິດປະເທດລາວກໍມີແຕ່ບັກທອງລຸນນັ້ນແຫຼະ. ບັກນອນນຳລູກໃພ້ນັ້ນແຫຼະ, ເບິດປະເທດລາວມີເທົ່ານີ້, ບໍ່ມີໃຜ, ຫາບໍ່ໄດ້ອີກແລ້ວ. ຫາຍາກຫາຊາແລ້ວ, ມີແຕ່ບັກທອງລຸນນັ້ນແຫຼະ. ຕາຍກໍນານຕາຍແທ້ໆ, ເຖິງປານໃດຊິຕາຍ, ປະຊາຊົນລາວຈະໄດ້ດີຂຶ້ນ. ມຶງຊິບໍ່ຕາຍບໍ? ມຶງກໍຕາຍແນ່ນອນ. ບັກສອນໄຊ ມຶງຟັງໄວ້. ມຶງຟັງໄວ້, ຄັນມຶງຊິຍອມລະຍອມຊະ, ມຶງຊິເຊົາລະເຊົາຊະ, ມຶງຊິອອກລະອອກຊະຈາກອຳນາດຫັ້ນນະ. ຖ້າບໍ່ຊັ້ນນະ, ຮອດເວລາແລ້ວ ມຶງຈະບໍ່ໄດ້ໂອກາດອີກໃດ໋. ບໍ່ໄດ້ໂອກາດລາໃດ໋ ພີ່ນ້ອງ. ປະຊາຊົນລາວເຈັບໃຈໃຫ້ມຶງຫຼາຍ, ຕັ້ງແຕ່ໂຄດພໍ່ມຶງ ໂຄດແມ່ມຶງມານະ. ມຶງຖືກການກະທຳຂອງມຶງໄດ້ເຮັດໃຫ້ຄົນລາວເຈັບໃຈທຸກຄົນໃນປະເທດ. ໃຫ້ມຶງຈຳເອົາໄວ້, ໂທດກຳທີ່ມຶງຈະແບກນະບໍ່ໄຫວດອກ. ແບກບໍ່ໄຫວດອກ ສອນໄຊ. ມຶງບໍ່ຕ້ອງມາແງະໆໆໆໃນອຳນາດ, ແລ່ນໄປ ເຈົ້າເອີຍ ເຈົ້າບັງ ອົງບັກ, ມຶງບໍ່ຕ້ອງເຮັດດອກ. ໄດ້ລະໄດ້ອົງບັກນັ້ນ, ອົງບັກ ບັກຮາໂນ້ຍອະ ດີອະ, ມຶງເອົາໂລດອະ. ດິດແມ່ມຶງອະ, ມຶງເອົາໂລດເດີ. ໃຫ້ມຶງຄິດເອົາ, ມຶງຊິມາຄິດວ່າແມ່ນມຶງກຳເບິດປະເທດລາວຫວາ ບັກສອນໄຊ. ຄອບຄົວຂອງມຶງນະບໍ່ແມ່ນລັດຖະບານ, ແມ່ນຫວຽດກຽວ. ມຶງຮູ້ຈັກລະບໍ່? ຫວຽດທໍລະຍົດ, ຫວຽດເນລະຄຸນ. ຄອບຄົວບັກທອງລຸນ ບັກສອນໄຊ, ບັກຫງວຽນທາຢານ, ບັກແກວຫົວຂອດ, ຄົນລາວທັງປະເທດໃຫ້ສູຟັງເອົາໄວ້. ນີ້ ມັນຄວາມຈິງພີ່ນ້ອງ. ມັນເປັນຄວາມຈິງ. ເຮົາຢ່າຕ້ອງໄປກົດ, ເຮົາຢ່າຕ້ອງໄປປິດໄວ້ ໃຫ້ລູກໃຫ້ຫຼານຮູ້ຈັກຄວາມຈິງ. ເຂົາຈັ່ງຊິເຂົ້າໃຈຄົນທີ່ວ່າຄິດດີທຳດີກັບປະເທດຊາດບ້ານເມືອງ. ຂ້າພະເຈົ້ານີ້ໜີມາປານໃດ, ຂ້າພະເຈົ້າກໍຍັງໃສ່ໃຈວ່າບ້ານຂອງເຮົາ, ພໍ່ແມ່ຂອງເຮົາ, ເຊື້ອໂຄດຕະກຸນຂອງເຮົາ ຄືຄົນລາວ, ຄືແຜ່ນດິນລາວ. ດັ່ງນັ້ນພີ່ນ້ອງ, ໃຜກະຢ່າ, ຖ້າມັນກະຍອກກະຍ້ອງຂຶ້ນມານະ, ພວກເຮົາຈະບໍ່ໃຫ້ໂອກາດມັນ. ລູກຫຼານໃນປະເທດກໍໝາຍຕາໄວ້ໂລດ. ເຮົາມີທຸກວິທີທາງຮ້ອຍແປດພັນອັນ ທີ່ເຮົາຈະສະກັດກັ້ນພວກນີ້ໄດ້, ທີ່ເຮົາຈະຈັດການພວກນີ້ໄດ້. ເຮົາມີຮ້ອຍແປດພັນອັນ, ໃຊ້ທຸກວິທີທາງເທົ່ານັ້ນແຫຼະ. ແຜ່ນດິນລາວນະ ບັນພະບຸລຸດສ້າງໄວ້, ພະເຈົ້າຟ້າງຸ່ມສູ້ມາຢ່າງລະອິດລະອ້ຽວ, ຕໍ່ສູ້ມາຢ່າງເອົາເປັນເອົາຕາຍ ເພື່ອມີແຜ່ນດິນລາວລ້ານຊ້າງອັນນີ້. ແລ້ວພວກເຮົາຊິມາຂີ້ໃສ່ບຸນຄຸນ ມາທຳລາຍແບບນີ້ຫວາ? ໃຫ້ຄົນແບບນີ້ຫວາມາຄຸມອຳນາດ, ມາກຳປະເທດຊາດບ້ານເມືອງ? ໃຫ້ຄົນແບບນີ້ຫວາ? ໃຫ້ພວກຫົວຂອດນີ້ຫວາ? ເນາະ, ໃຫ້ພວກເຈົ້າຄິດເດີ ລູກຫຼານເດີ. ພວກເຈົ້າດີໃຈຫຼາຍບໍ່ ທີ່ເຫັນຄົນແກວມາຂົ່ມເຫງຄົນລາວນະ? ດີໃຈຫຼາຍບໍ່? ພວກເຈົ້າດີໃຈຫຼາຍບໍ່ ທີ່ເຫັນຄົນເຈັກມາຍາດເອົາສົມບັດລາວນະ? ດີໃຈຫຼາຍບໍ່? ມັນເປັນຄວາມສຸກຂອງພວກເຈົ້າບໍ່? ພວກເຈົ້າບໍ່ສົນໃຈບໍ່? ຈະເປັນຂ້ອຍຂ້າມ້າໃຊ້ເຂົານີ້ດີຫຼາຍບໍ່? ຮັບໃຊ້ເຈັກຮັບໃຊ້ແກວນີ້ດີຫຼາຍບໍ່? ຄັນຄົນລາວລະກຽດຊັງກັນບໍ່ພວກເຈົ້າ? ຄົນລາວເປັນຫຍັງພວກເຈົ້າບໍ່ຈິງໃຈນຳກັນ? ເປັນຫຍັງບໍ່ຮັກກັນ? ເປັນຫຍັງບໍ່ຮັກເຊື້ອແພງຊາດ? ເນາະ? ພວກເຈົ້າເປັນຫຍັງບໍ່ຮັກເຊື້ອແພງຊາດ? ນີ້ ລາວກັບລາວຕ້ອງຮັກກັນ, ຕ້ອງເອື້ອອຳນວຍຕໍ່ກັນ, ຕ້ອງເປີດປະເທດໃຫ້ກັນ, ຕ້ອງເປີດໂອກາດໃຫ້ກັນ ເພື່ອສ້າງໃຫ້ລູກໃຫ້ຫຼານໂຕເອງ, ໃຫ້ໂຄດໂຕເອງດີຂຶ້ນ. ອັນນີ້ໂລດວ່າ ພີ່ນ້ອງເອີຍ, ເອົາຕ່າງຊາດມາເປັນເຈົ້າເປັນນາຍ, ມາແລ້ວເຂົາກໍເອົາປຽບເພິ່ນ, ເຂົ້າມາຮຸກຮານເພິ່ນກໍວ່າ ມັນໝົ່ນໝອງໂລກທຶບງືກ ເປັນແນວນັ້ນແຫຼະ. ອັນໃດກໍເສຍປຽບເບິດ, ແຕ່ເພິ່ນໄດ້ກິນຜູ້ດຽວເພິ່ນລະ ເພິ່ນວ່າເພິ່ນດີໃຈ. ຄອບຄົວທ້າວສອນໄຊ, ຄອບຄົວນາງວຽງທອງຫອຍແຫ້ງ, ທ້າວຄຳໄຕ ຕາຍໄປປາກເຕັມເລືອດ, ມີແຕ່ປາກ, ໃນປາກມີແຕ່ເລືອດ, ກິນເລືອດປະຊາຊົນ, ດູດເລືອດປະຊາຊົນ. ພວກນີ້ຕາຍໄປເປັນຜີປອບ ພີ່ນ້ອງ. ຟັງເອົາໄວ້, ຄອບຄົວບັກຄຳໄຕ, ມຶງເປັນລູກນະ, ມຶງຕ້ອງປ່ຽນແປງ. ຄອບຄົວບັກໄກສອນຄືກັນ, ມຶງເປັນລູກນະ, ມຶງຕ້ອງແກ້ໄຂປ່ຽນແປງເລື່ອງຄວາມຜິດພາດຂອງພໍ່ມຶງ. ພວກໝາພານສັນດານຫຍາບ, ພວກທີ່ອ້າງຕົວວ່າເປັນປະຕິວັດຫັ້ນນະ, ມັນປະຕິວັດພໍ່ປະຕິວັດແມ່ສູຫວາ? ສູປະຕິວັດແລ້ວສູໄດ້ຫຍັງ? ຄຳວ່າປະຕິວັດມັນແປຫຍັງ? ສູກາຍເປັນປະຕິວອດແລ້ວທຸກມື້ນີ້ນະ. ການກະທຳອັນຊົ່ວຮ້າຍຂອງສູນັ້ນນະ, ຄວາມຊົ່ວຮ້າຍຂອງສູນະ ມັນໜ້າຮ້າຍກາດໄປແລ້ວ. ປະເທດຈະບໍ່ເຫຼືອຫຍັງແລ້ວ. ສູໄປເອົາແບບຢ່າງໃດເນາະ ບັກໂປຕີນຫັ້ນເນາະ? ເຫັນແລ້ວບໍ່ ຄົນຕາຍເປັນລ້ານ? ເຫັນແລ້ວບໍ່ ເສດຖະກິດລົ້ມເຫຼວ? ເຫັນແລ້ວບໍ່ ຢູເຄຣນເຂົາໄລ່ຄືນນະ? ດຽວນີ້ໄຄຣເມຍຢູ່ບໍ່ໄດ້ແລ້ວ. ເຂົ້າກໍອຶດ, ນ້ຳກໍອຶດ, ນ້ຳມັນກໍບໍ່ມີ. ປະຊາຊົນໄປບໍ່ໄດ້, ໜີບໍ່ໄດ້. ຢູເຄຣນປິດລ້ອມແລ້ວ. ຕາມເສັ້ນທາງລົດໄຟກໍຈັດການ, ຕາມທາງເຮືອກໍຈັດການ, ນຳລົດຂະບວນໄປກໍຈັດການ. ຖັງນ້ຳມັນຢູ່ໃສ, ສາງນ້ຳມັນຢູ່ໃສ, ສາງອາວຸດຢູ່ໃສ, ສາງອາຫານຢູ່ໃສ, ເຂົາຈັດການ. ເປັນແນວໃດລະ? ເກັ່ງຫຼາຍແທ້ຣັດເຊຍນັ້ນ. ຢູ່ໃນປະເທດໄທ ຂາເຊຍຣັດເຊຍນີ້ຢູ່ໃສລະ? ເປັນແນວໃດດຽວນີ້ນະ? ອາຍຢູ່ບໍ່? ປາກບໍ່ອາຍລະ?